ອັບເດດວິຖີຊີວິດຊາວລາວຄືເກົ່າ ຍາມແລງໆ. ນີ້ນ້ອງກະຊິອ້ອຍປາກ່ອນ. ວ່າຊາວບ້ານເຂົາເຈົ້າກະຊິເລີ່ມມາເບິ່ງ ພີ່ນ້ອງເອີຍ ເຂົາເຈົ້າກະອາບນ້ຳ. ວິທີໄປນີ້ຕ້ອງໄປກົມໆແບບນີ້ເດີທຸກຄົນເດີ. ນີ້ ຖິ້ມໄວ້ ຖິ້ມໄວ້. ປາ ເບິ່ງ ເບິ່ງ ເບິ່ງ. ໂອ້ ນີ້ ເອົາ ຄລິບນີ້ໝານຢູ່ທຸກຄົນ ໝານຢູ່. ອໍ ນີ້ໆໆ ຮຽບຮ້ອຍ. ໂອ້ ປາໃຫຍ່. ໂອ້ ໝານເນາະ. ເອົາ ກັບສະບາຍດີທຸກຄົນ ສະບາຍດີບັນຍາກາດຍາມແລງທຸກຄົນ. ມື້ນີ້ບອມຕາກະຊິພາທຸກຄົນໄປຮັບຊົມຕາມຕິດວິຖີຊີວິດຊາວລາວ. ເຂົາເຈົ້າກະໄລ່ລ່າປາເດ້ທຸກຄົນ ໄລ່ລ່າປາແບບໂບລານພີ່ນ້ອງ. ເຂົາເຈົ້າມາວາງເຫຍື່ອ ມາວາງຫ້ຳພີ່ນ້ອງ. ຫຼັງຈາກນັ້ນເຂົາເຈົ້າກະເອົາມຸ້ງມາຖິ້ມ ໂຍນໃສ່ ໂຍນໃສ່ບ່ອນຈຸດທີ່ເຂົາເຈົ້າວາງພີ່ນ້ອງ. ເພາະວ່າຊ່ວງນີ້ກະປາໃນໝູ່ບ້ານນີ້ກະຄືຊາວລາວເຂົາເຈົ້າກະໄປເອົາປາຫຼາຍໆຄົນພີ່ນ້ອງ. ຈັ່ງໃດກະໄປຕິດຕາມຊົມນຳກັນພີ່ນ້ອງ ວິຖີຊີວິດຊາວລາວເຂດຊົນນະບົດບ້ານເຮົາທຸກຄົນ ໄປ. ໂອ້ ສະບາຍດີສາວສຸກ. ໂດຍ ສະບາຍດີ. ມື້ນີ້ໄປລ່າປາຄືເກົ່າບໍ່? ແມ່ນ. ອໍ ໄປກັບຜູ້ໃດ? ໄປຜູ້ດຽວ. ປາ ເພາະວ່າຊ່ວງນີ້ຊາວບ້ານນ້ອງກະເຂົາເຈົ້າໄປຫາປາຫຼາຍຄົນເນາະ. ແມ່ນ. ໂອ້ ສ່ວນຫຼາຍເຂົາເຈົ້າຫາປາແບບນີ້ບໍ່? ໂອ້ ທຸກຄົນ ອັນນີ້ຄືບອມຕາກະໄດ້ພໍ້ສາວສຸກເດີທຸກຄົນ ຢູ່ແຄມເຊ. ດຽວບອມຕາກະຊິພາ FC ໄປຕາມຕິດວິຖີຊີວິດຊາວລາວພີ່ນ້ອງ. ເບິ່ງຫຼາຍໆຄົນເຂົາເຈົ້າໄປເອົາປາເດີທຸກຄົນ ຍາມແລງຕາເວັນກະຊິຕົກດິນພີ່ນ້ອງ ເຫັນບໍ່? ຝົນຟ້າອາກາດມື້ນີ້ກະຮ້ອນຫຼາຍເດີທຸກຄົນ. ໂອ້ ທຳມະຊາດມ່ວນຫຼາຍເດີພີ່ນ້ອງ. ນີ້ສາວນ້ອຍເພິ່ນກະຊິໄປວາງເຫຍື່ອຄືກັນນະທຸກຄົນ ເຫັນບໍ່ພີ່ນ້ອງ? ຫຼາຍໆຄົນຕ້ອງຫາກິນແບບນີ້ເດ້. ນີ້ ອັນນີ້ຄືສາວນ້ອຍໄປວາງເຫຍື່ອໄວ້ຈຸດນີ້ພີ່ນ້ອງເອີຍ ໄປອ້ອຍປາເດ້ທຸກຄົນ. ເພາະວ່າທາງພຸ້ນກະແມ່ນໝົດ ເຂົາເຈົ້າກະໄປເອົາປາເບິດພີ່ນ້ອງ ເຫັນບໍ່? ຫຼາຍໆຄົນກະຄຸໃຜຄຸມັນເດ້ ໄປວາງເຫຍື່ອ ໄປວາງເຫຍື່ອ ຫຼັງຈາກນັ້ນກະຊິອ້ອຍປາເດ້ທຸກຄົນເອີຍ. ເປັນຕາມ່ວນຫຼາຍ ຊາວລາວເຂດນີ້ເຂົາເຈົ້າດຳລົງຊີວິດ. ອັນນີ້ເຂົາເຈົ້າກະຫາກະມາຫາກິນເດ້ທຸກຄົນເດ້ ເຂົາເຈົ້າໄປໄລ່ລ່າປາຄືກັນເດ້ພີ່ນ້ອງ. ເຮືອກຳລັງມາທຸກຄົນ ເຂົາເຈົ້າໄປເອົາປາກະຄືຈຸດນັ້ນເດ້ທຸກຄົນເດ້. ເຮົາກະຖ້າເຮືອເຂົາເຈົ້າກ່ອນ ເຫັນບໍ່? ເປັນເວລາວິຖີຊີວິດຊາວລາວບ້ານເຮົາດຳລົງຊີວິດຕາມບ້ານນອກບ້ານນາບ້ານເຮົາ ບັນຍາກາດຍາມແລງ. ນີ້ ອັນນີ້ເຂົາເຈົ້າກະຫາກະມາຫາຢູ່ຫາກິນເດ້. ເບິ່ງນຳກັນພີ່ນ້ອງເອີຍ. ເກ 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 ໂອ້ ເຮົາເລກເອ ແຍ່ງໂຕ. ໂອ້ ໝານເນາະ ໝານລຶ ຢູ່ໃນຈຸຈາ ໃນຫົວໜ້າ ຫົວໜ້ານີ້ເກັ່ງລຶອັນຈຸຈາ. ເອົາ ອີ່ແມ່ເພິ່ນໄປຫາດັກແດ້. ໂອ້ ໄດ້ຫຼາຍນະແມ່ເຖົ້າ. ເອີຍ ກົດຄອຍໃຫ້ເນາະ. ເອີ ຂາຍບໍ່? ບໍ່. ຈາເບິ່ມ. ບັນຍາກາດຍາມແລງໆນີ້ ໂອ້ຍ ເຂົາເຈົ້າຫາຢູ່ຫາກິນໝານຂະໜາດເລີຍພີ່ນ້ອງ. ໂອ້ ຊາວບ້ານເຂົາເຈົ້າກັບແລ້ວ ບາງຄົນໄປຫາດັກແດ້ ບາງຄົນກໍໄປລ່າປາ. ສ່ວນຫຼາຍນີ້ຜູ້ແຊບຜູ້ສາວນີ້ລ່າປາເດ້ພີ່ນ້ອງ ເຂດນີ້ເດ້. ເປັນແກ່ງທີ່ສວຍສົດງົດງາມເລີຍ ແກ່ງເຂດນີ້. ຕອນນີ້ແມ່ນເຮົາກໍມາຮອດແລ້ວເດີພີ່ນ້ອງເອີຍ ຮອດຈຸດໝາຍແລ້ວທຸກຄົນ. ເພາະວ່າຊາວບ້ານເຂົາເຈົ້າໄປເອົາແລ້ວພີ່ນ້ອງ. ຕອນນີ້ແມ່ນເຮົາກະຊິລົງຈາກເຮືອແລ້ວ ເຮົາກະຊິໄປຊົມເຫຍື່ອໄດ້ທຸກຄົນເອີຍ ເພາະວ່າມີ FC ກະໃຫ້ບ່າວບຸນຕາໄປຕາມຕິດວິຖີຊີວິດຊາວລາວ ແຕ່ເສຍດາຍບ່າວບຸນຕາມາບໍ່ທັນທຸກຄົນເອີຍ. ເດີນທາງມາໄກກໍເລີຍໄດ້ພໍ້ແຕ່ສາວສຸກເພິ່ນຫາກິນ. ຊາວບ້ານເພິ່ນກັບບ້ານແລ້ວທຸກຄົນເອີຍ. ໂອ້ ຊາວບ້ານໄດ້ຄົນຫຼາຍເລີຍ ປະມານສອງຖ້ວຍໃຫຍ່ທຸກຄົນ. ເຂົາເຈົ້າກະດຳລົງຊີວິດແຕ່ນ້ອຍໆ ຊີວິດອີ່ພໍ່ອີ່ແມ່. ອັນນີ້ເປັນເຮືອຊາວບ້ານ ຖ້າຜູ້ໃດຢາກເອົາໄປກໍເອົາໄປໄດ້ພີ່ນ້ອງ. ປາ ເຮືອບ້ານເຈົ້ານີ້ຕ້ອງໃສ່ໂສ້ຄັກແນ່ເນາະ. ໂອ້ ໃສ່ເຮັດຫຍັງໂສ້ນະ ຜູ້ໃດຖືກໍໄດ້. ອ້າວ ຕອນນີ້ເພິ່ນກະຊິປະສົມເຫຍື່ອເດ້. ສູດຂອງເພິ່ນກະບໍ່ແມ່ນທຳມະດາເດ້ທຸກຄົນເດ້. ເວລາເພິ່ນຢາກໄລ່ລ່າປານີ້ ປົດເຍາະ ປົດໝົດ ອີ່ຫຍັງຕ່າງໆ ຢ້ານນຳບໍ່ທັນປາ. ອັນນີ້ເປັນວິຖີຊີວິດຂອງຊາວບ້ານເດ້. ມື້ນີ້ກະເກືອບໄດ້ພໍ້ຊາວບ້ານຫາກິນຫຼາຍໆທຸກຄົນເດ້ ແຕ່ເສຍດາຍມາບໍ່ທັນ. ໜ້າຊິບໍ່ໝານເດ້ເນາະ. ຍັງມັນແຂງໝົດແລ້ວນີ້ນະ. ບໍ່ໄດ້ແລ້ວ ຢ້ານປາບໍ່ເຂົ້າແລ້ວ. ຫຳເຈົ້ານີ້ມັນຍັງ ຫຳມັນຍັງຫຼາຍອີ່ຫຼີໂຄນນະ. ອັນນີ້ແມ່ນສູດນ້ອງປະສົມເຫຍື່ອ. ເອີຍ ເມືອງຄັນບໍ່ມານລະມື້ນີ້ລະ ເບິ່ງເຫຍື່ອເຈົ້ານີ້ຈຸດເຈາະເອົາ. ຫຳມັນຍັງອັນນີ້ນະ. ເຈົ້າໄປແຕ່ດົນລະກະ ເຈົ້າບໍ່ໄດ້ລ່າ ແມ່ນ ບໍ່ມີເຮືອ ແມ່ນ ກໍເລີຍກັບ. ໂອ້ຍ ໜ້າຊິບໍ່ຄັກປານໃດເດີທຸກຄົນເດີ. ບໍ່ໄດ້ແລ້ວ ໜາວ ບໍ່ຫອມແລ້ວ. ໄປ ອ້ອຍລອງເບິ່ງ ມັນຊິໝານຫຼືບໍ່. ຫຳຈົນເນົ່າເລີຍທຸກຄົນເອີຍ. ປາຈົນຢ້ານເຂົ້າ. ບໍ່ໝານ ບໍ່ໝານກະມາເບິ່ງນຳກັນເນາະມື້ນີ້ເນາະ. ມັນຊິໝານຫຼືບໍ່ໝານກະໄປຮັບຊົມນຳກັນເດີທຸກຄົນເອີຍ. ເພາະວ່າຊາວບ້ານເຂົາເຈົ້າມາກ່ອນ ເຂົາເຈົ້າໄດ້ຫຼາຍ ໂຄດຫຼາຍເລີຍ. ບາງຄົນກໍຊ່ອນປາເດ້ ເຈົ້າເອົາມົ້ງມາຊ່ອນ ບາງຄົນກໍໃສ່ມອງ. ໄປ ໄປ ລຸຍພີ່ນ້ອງ. ເອົາ ໄປເບິ່ງນຳກັນທຸກຄົນ. ອັບເດດວິຖີຊີວິດຊາວລາວຄືເກົ່າເດີ. ຍາມແລງໆ ເອົາປາ ລ່າປາ. ອັນນີ້ເພິ່ນກະຊິໃສ່ເຫຍື່ອເດ້ທຸກຄົນ. ໄມ້ອື່ນບໍ່ມີບໍ່? ມີແຕ່ໄມ້ເກົ່າບໍ່ ສາວສຸກ? ຮະ? ໂອ້ ສະແດງວ່າສະຫຼັບຊັບຊ້ອນກັນເນາະ ຫາກິນເນາະ. ຖ້າເຫັນໝູ່ມາກໍຄືເຮົາບໍ່ມາ. ໂອ້ ເອົາ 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 ນີ້ເດ້ ຄືບໍ່ໃສ່ນີ້? ຕອນນີ້ນ້ອງກະຊິອ້ອຍປາກ່ອນ. ຍາມຝົນຕົກນີ້ອຶ່ງຫຼາຍເດ້ທຸກຄົນ ເຂດນີ້ເດ້. ອຶ່ງ ກົບ ຂຽດ ປາ ເຕັມເລີຍແຖວນີ້ພີ່ນ້ອງ. ສ່ວນຫຼາຍເຂົາເຈົ້າໄດ້ປາ ປາເຄິງພີ່ນ້ອງ ໃຫຍ່ ໂຄດໃຫຍ່ເລີຍ. ເຂົາເຈົ້າໄດ້ປະມານ 20 ໂລກໍມີ. ເຂົາເຈົ້າໃສ່ພຽກເອົາເປັນຕາມ່ວນ. ຍັງຢູ່ນີ້ກໍໃສ່ບໍ່? ເອີ ໃສ່ເບິດ. ເອົາ ແລ້ວແຕ່ສູ່ຂອງເພິ່ນຖະໜັດ. ເຮົາບໍ່ຖະໜັດກ່ຽວກັບຫາກິນ ເຮົາຕ້ອງໄປເບິ່ງຕະຫຼອດເດີທຸກຄົນເດີ. ເຮົາກໍຊິໄປເວົ້າໄປວ່ານ້ອງບໍ່ໄດ້. ນ້ອງມັນຊິນແລ້ວເດ້ພີ່ນ້ອງ. ເສັ້ນທາງສຸດໂຫດເລີຍ. ອັນນີ້ກໍເປັນໝາຍໜຶ່ງ. ຢູ່ນີ້ຄືເຈົ້າບໍ່ໃສ່ຢູ່ນີ້ເດ້ ບໍ່ໄດ້ບໍ່? ໃສ່ຫຼາຍບ່ອນກໍບໍ່ໄດ້ອີກ. ໂອ້ ໃສ່ຕາມສະຫຼັບຫີນເລີຍທຸກຄົນເອີຍ. ເອົາ ຕອນນີ້ມານ້ອງກະຊິໄປອ້ອຍທາງພຸ້ນກ່ອນດອກພີ່ນ້ອງ. ດຽວບ່າວຕາກຊິລໍຖ້າຢູ່ນີ້ກ່ອນເດີ້ ມັນຊິໝານຫຼືບໍ່ ເພາະວ່າເຫຍື່ອຂອງນ້ອງມັນເໝັນແລ້ວທຸກຄົນ ມັນເນົ່າແລ້ວ. ຊຸດກ່ອນນ້ອງກະຊິໄປຫາ ຊິໄປໄລ່ລ່າປາຄືເກົ່າ ແຕ່ຊາວບ້ານເອົາໄປເຮືອ ກໍເລີຍນ້ອງກັບບ້ານຄືເກົ່າ. ມື້ນີ້ນ້ອງກະຊິໄປຫາຕໍ່ ຄັນບໍ່ໝານກໍບໍ່ໝານຍ້ອນເຫຍື່ອແຫຼະທຸກຄົນ ເພາະວ່າຊາວບ້ານເຂົາເຈົ້າມາກ່ອນ ເຂົາເຈົ້າໄດ້ຫຼາຍເດ້ ເກືອບເຕັມຄຸໜ້ອຍພີ່ນ້ອງເອີຍ. ຖ້າເຮົາໄປບໍ່ຖືກປ່ອງນີ້ລຽບຮ້ອຍເລີຍ ໂຕນນ້ຳແນ່ນອນເລີຍທຸກຄົນເລີຍ. ອຸ້ຍ ຊຸກ. ເປັນຈັ່ງໃດ? ຊິແລ້ວແລ້ວບໍ່? ຍັງບໍ່ແລ້ວ. ເອົາ ຕອນນີ້ ຫ້ນ້ອງໄປວາງເຫຍື່ອກ່ອນນະທຸກຄົນເດີ. ເບິ່ງແລ້ວກໍວິນຫົວເລີຍທຸກຄົນ. ໄປຕາມຕິດວິຖີຊີວິດນ້ອງວິນຫົວເລີຍ. ໄປບໍ່ທັນ ນຳບໍ່ທັນຊ້ຳ. ນ້ອງເດີນທາງໄວຂະໜາດເລີຍ. ເນຍ ບໍ່ເອົາບໍ່ ຊິນີ້ບໍ່ ໃສ່ບໍ່ໄດ້. ທາງພຸ້ນເດ້ ສາວສຸກ ຄືບໍ່ໃສ່ທາງພຸ້ນ? ພຸ້ນ ປາຊິອອກຫຼາຍເດ້ທາງນັ້ນເດ້. ຜັກຫຍ້ອນພີ່ນ້ອງ ກິນກັບລາບແຊບເດ້ພີ່ນ້ອງເອີຍ. ເປັນຕາສະອອນຫຼາຍ ທຳມະຊາດເຂດນີ້. ເອົາ ຕອນນີ້ບ່າວບຸນຕາກໍລໍຖ້າໃຫ້ນ້ອງໄປອ້ອຍເຫຍື່ອ ແລ້ວໄປວາງເຫຍື່ອທີ່ພຸ້ນກ່ອນພຸ້ນ. ຫຼັງຈາກນັ້ນເຮົາກໍຊິໄປລ່າປາເດ້. ເອົາມຸ້ງມາໂຍນ ມາໂຍນເອົາ. ຕອນນີ້ແມ່ນ້ອງ ນ້ອງສາວສຸກເພິ່ນມາແລ້ວທຸກຄົນເອີຍ ເພິ່ນໄປວາງເຫຍື່ອ. ອໍ ລອບໆນີ້ພີ່ນ້ອງ ເພິ່ນໃສ່ໝົດທຸກຄົນ ເຫຍື່ອໝົດພີ່ນ້ອງ. ຖ້າມີອີກຊາວບ້ານມາ ກໍເລີຍປາມັນອອກໝົດທຸກຄົນ. ຖ້າເຮົາໄລ່ບໍ່ທັນເດ້ທຸກຄົນ ເຮົາຕ້ອງໃຫ້ມັນທັນເວລາພີ່ນ້ອງ ເພາະວ່ານ້ອງກະຊິອ້ອຍເຫຍື່ອໃສ່ກັບດິນຊາຍ ມັນກະຊິທົນບໍ່ໄດ້ຢູ່ໃນນ້ຳ ມັນລະລາຍຫຼາຍເລີຍທຸກຄົນ. ກໍເລີຍເຮົາກະຊິຕ້ອງໄປທັນທີທຸກຄົນ. ເປັນຈັ່ງໃດສາວສຸກ ໂຕນີ້ຮອດເວລາແລ້ວບໍ່? ແມ່ນ. ໄປ ທຸກຄົນ ໄປເບິ່ງນຳກັນເດີພີ່ນ້ອງ. ເພາະວ່າຊາວບ້ານເຂົາເຈົ້າກໍຊິເລີ່ມມາເບິ່ງພີ່ນ້ອງ ເຂົາເຈົ້າກໍອາບນ້ຳ. ໄປ. ວິທີໄປນີ້ຕ້ອງໄປກົມໆແບບນີ້ເດີທຸກຄົນເດ້. ນີ້ ຖິ້ມໄວ້ ຖິ້ມໄວ້. ເອີ ຫຍັງ ຖືກປາຢູ່ບໍ່? ຮະ ປາຢູ່ບໍ່ສາວສຸກ? ເອົາ ອັນນີ້ກໍຄືເປັນໝາຍທີໜຶ່ງເດີທຸກຄົນ. ມັນຊິໝານ ຫຼືວ່າມັນຊິອອກເບິດ. ໄດ້ປານ້ອຍກໍຢ່າພີ່ນ້ອງ ເພາະວ່າຊ່ວງນີ້ນ້ອງວ່າມີແຕ່ປານ້ອຍເດ້ທຸກຄົນ ໄດ້ເດ້. ເອົ້າ ໂອ້ ອອກແລ້ວ. ຍັງເຫັນຢູ່ບໍ່ປາ? ຍັງມີຢູ່ເນາະ. ບາງຄົນຖາມວ່າເປັນຫຍັງນ້ອງເວລາເອົາປາຈັບປາແກງນຳ ເພາະວ່ານ້ອງແກງນ້ຳນີ້ ເຂົາລົດນ້ຳໃຫ້ປາວິນຫົວ ກໍເລີຍເຮົາຈັບງ່າຍທຸກຄົນ ໃຫ້ປາເມົາ. ມາໜຶ່ງໂຕແລ້ວ. ປະມານບໍ່? ຍາກຢູ່ເນາະ ຄັນປາບໍ່ຫຼາຍເນາະ. ແມ່ນ. ຄັນປາຫຼາຍຈັບງ່າຍຢູ່ທຸກຄົນ. ນີ້ ໄປ ຮອບທີໜຶ່ງກໍຄືເຮົາໝານແຕ່ສອງໂຕທຸກຄົນ ເພາະວ່າຊາວບ້ານເຂົາເຈົ້າກໍມາກວນເຮົາແລ້ວພີ່ນ້ອງ. ບໍ່ເຫັນບໍ່? ຮະ? ປະມານບໍ່? ໄປ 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 ໄປ. ເອົາ ທຸກຄົນ ຕອນນີ້ຄືຊາວບ້ານກະຊິໄປກວນກັບເຮົາແລ້ວພີ່ນ້ອງເອີຍ. ໜ້າຊິປະມານພີ່ນ້ອງເອີຍ ເຂົາເຈົ້າກໍໄປໃສ່ມອງ. ປາຢູ່ບໍ່ສຸກ? ຮະ? ປາມັນອອກແລ້ວ. ປາອອກເລີຍ. ບໍ່ມາເນາະ ມື້ນີ້ເນາະ ຊາວບ້ານມາເນາະ. ປັດເຍາະເລີຍ ມັນໝູນນີ້. ເປັນຫຍັງ ເຂົາເຈົ້າມາແລ້ວບໍ່ມານບໍ່? ປາບໍ່ເຂົ້າເລີຍ. ອໍ ເຫັນແລ້ວບໍ່? ປາຢູ່ ປະມານສອງໂຕ. ເອົາ ເຫັນປາຢູ່ເດີທຸກຄົນເດີ. ເບິດແລ້ວ. ເອົາ ເອົາ ຮອບນີ້ບໍ່ໝານພີ່ນ້ອງ. ໂອ້ ເສຍດາຍ ເສຍດາຍຊາວບ້ານມາຕາມຫຼັງອີກພີ່ນ້ອງ ກໍຄືເຂົາເຈົ້າມາກ່ອນ ເຂົາເຈົ້າໄດ້ຫຼາຍເດ້ພີ່ນ້ອງ. ພີ່ນ້ອງ ຕາເວັນກໍຊິຕົກດິນແລ້ວທຸກຄົນ. ປາຢູ່ບໍ່? ສຸກປາຢູ່ບໍ່? ນ້ອງວ່າປາເຂົ້າຢູ່ທຸກຄົນເອີຍ ໄປ ໄປເບິ່ງນຳກັນພີ່ນ້ອງ. ປາ ເບິ່ງ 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 ໂອ້ ເທື່ອລະເລັກເທື່ອລະນ້ອຍເນາະ ໃຫຍ່ສ່ຳຝ່າມືໄຄນີ້. ປາໃຫຍ່ຈັບບໍ່ໄດ້ພີ່ນ້ອງເອີຍ ມັນຢູ່ໃນນ້ຳ. ນີ້ ດຸງເຈົ້ານີ້ມັນຕື່ນອີ່ຫຼີນ້ອຍໆ ສະເພາະປາອອກໄວ. ເອົາ ໂອ້ ໝານ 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 ນີ້.